ສະບາຍດີທຸກຄົນເນາະ ນ້ອງເອງມີຊື່ວ່າ ໂຕອຸ້ຍ ອາຍຸ 22 ປີ ປັດຈຸບັນກຳລັງສຶກສາຢູ່ທີ່ວິທະຍາໄລລາວນານາຊາດ ປີທີ 3. ແຮງບັນດານໃຈເນາະ ສ່ວນໃຫຍ່ມາຈາກຄອບຄົວ ແລ້ວກະໝູ່ເພື່ອນ ຄົນອ້ອມຂ້າງເນາະ ທີ່ໃຫ້ກຳລັງໃຈວ່າ ເອີ ໂຕອຸ້ຍຕ້ອງເຮັດໄດ້ແຫຼະ. If I should stay, I would only be in the way. And I will always love you. I will always love you. You, my darling, you. Oh, bittersweet memory, that is all I'm taking with me. And I will always love you. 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 ໂອ້ ຂໍສຽງຕົບມືໃຫ້ສາວນ້ອຍຄົນນີ້ແດ່. ຮູ້ສຶກວ່າສຽງເພິ່ນນີ້ຊິຊົງພະລັງຫຼາຍເດ້ນີ້. ເຈົ້າ. ດຽວຂໍຖາມຊື່ສຽງຮຽງນາມແດ່ເນາະ ມາແຕ່ໃສ? ເຊີນເລີຍ. ເຈົ້າ ສະບາຍດີທຸກຄົນເນາະ ນ້ອງເອງມີຊື່ວ່າ ໂຕອຸ້ຍເດີ ມາຈາກນະຄອນຫຼວງວຽງຈັນນະ. ນີ້ສາວວຽງຈັນເຮົານີ້ເອງໄດ໋. ແມ່ນລະເນາະ ສາວວຽງຈັນກໍຖືວ່າເປັນສາວນ້ອຍຜູ້ໜຶ່ງທີ່ວ່າມາເຮັດຄວາມຝັນຂອງຕົວເອງກັບລາຍການ The Featuring ຂອງເຮົາ. ເຈົ້າ. ແຕ່ທ່ານຜູ້ຊົມ ຕອນນີ້ເຮົາມາລຸ້ນນຳກັນວ່າສາວນ້ອຍຄົນນີ້ຈະໄດ້ໄປຕໍ່ຫຼືບໍ່ ກັບຊ່ວງ The Featuring. And I will always love you. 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 ຮູ້ສຶກວ່າບັນດາໂຄ້ຊທັງສີ່ເຮົານີ້ຄືຍັງນິ່ງຢູ່ເນາະ. ດຽວຂໍຄຳເຫັນແດ່ຈາກໂຄ້ຊແຊມເນາະ. ເຈົ້າ. ເຈົ້າ ຂອບໃຈຫຼາຍໆນ້ອງທີ່ວ່າອອກມາຮ້ອງເພງໃຫ້ຟັງເນາະ ແລ້ວກະມີຄວາມຕັ້ງໃຈຫຼາຍ. ນ້ອງເບິ່ງອອກມາກະມີຄວາມສະຫງ່າງາມເນາະ ການແຕ່ງໂຕກະເໝາະສົມ ແຕ່ວ່າສຽງຂອງນ້ອງຫັ້ນຮູ້ສຶກວ່າຍັງບໍ່ທັນເຖິງເນາະ ໂດຍສະເພາະເພງນີ້ ອາດຈະເປັນການເລືອກເພງທີ່ຜິດບໍ່ ຫຼືອັນນັ້ນກະບໍ່ຮູ້ຈັກ ແຕ່ວ່າຮູ້ສຶກວ່າສຽງຍັງບໍ່ທັນເຖິງເທື່ອ. ແລະໂດຍສະເພາະແມ່ນເຂົ້າມາໃນລາຍການເຮົາທີ່ວ່າເປັນການເສັງເພງ ແລະຢູ່ໃນເວລາສັ້ນ ເຮົາຈະຕ້ອງເທຣນຄົນໃດຄົນໜຶ່ງໃຫ້ມັນຮອດລະດັບທັອບໆເລີຍນະ. ອ້າຍນຶກວ່າ ອ້າຍຮູ້ສຶກວ່ານ້ອງຕ້ອງການເວລາດົນກວ່ານັ້ນ ເລີຍວ່າອ້າຍບໍ່ສາມາດທີ່ຈະເທຣນນ້ອງໄດ້ໃນໄລຍະສັ້ນ. ເຈົ້າ ຂໍສະແດງຄວາມເສຍໃຈກັບນ້ອງຄົນນີ້ ນ້ອງບໍ່ໄດ້ເປັນຜູ້ຖືກເລືອກເນາະ.